ນ້ອງຕິກ ໂຕໃດຕິກນະ ໂຕໃຫຍ່ຫຼືໂຕນ້ອຍນະ? ເອົາ ເອົາ ໂຕໃຫຍ່ຫັ້ນ ມິກ ນ້ອງມິກ ຄິດຮອດອ້າຍແຕຢູ່ບໍ່ນີ້? ເນາະ ອີກບາດນີ້ ຊິຖາມນີ້ ຄຸຍກັນ ນ້ອງຕິກ ຮະ? ຄົນນີ້ເນາະ ນ້ອງມິກ ນ້ອງມິກ ຫຍັງ? ເຈົ້າບໍ່ຢາກມາຫາເອື້ອຍແຕບໍ່? ອູ້ເດ້ ໃຫ້ເອື້ອຍເວົ້ານຳພໍ່ອູ້ແດ່ ຫຍັງ? ສະບາຍດີພໍ່ອູ້ ພໍ່ອູ້ ເພິ່ນຢາກເຫັນຮຸ່ງເດ້ນະ ບ່າວບອດ ໄດ້ຍິນຢູ່ບໍ່? ໄດ້ຍິນຢູ່ ໂດຍ ໂດຍ ອັນ ທາງຫຼານຈະຂໍຖາມແດ່ເດີ ຈັກໜ້ອຍໜຶ່ງ ຕອນນີ້ນະ ຕິກມິກນະ ຢູ່ຈັງຫວັດໃດເນາະ? ຜົມບໍ? ຕຸ ຢູ່ຈັງຫວັດອຸບົນ ຢູ່ອຸບົນ ຢູ່ຈັງຫວັດອຸບົນ ອຳເພີຫຍັງເນາະ? ອຳເພີສີເມືອງໃໝ່ ອຳເພີສີເມືອງໃໝ່ ບ້ານຫຍັງເນາະ? ອຳເພີສີເມືອງໃໝ່ລະ ຕຳບົນນ້ຳແທ່ງ ໂອ້ ແລະໝູ່ບ້ານຫຍັງເນາະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງເອີຍ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ເປີດພາບຂຶ້ນມານີ້ກໍຢູ່ເຮືອນພີ່ນ້ອງເອີຍເນາະ ກໍພໍດີວ່າມີ FC ເພິ່ນຜູ້ຮັກແພງນ້ອງຕິກມິກຫັ້ນແຫຼະເນາະ ເພິ່ນຢາກຮູ້ລາຍລະອຽດວ່າຕິກມິກຢູ່ໃສ ໄປຢູ່ກັບໃຜ ເພິ່ນວ່ານ້ອງຂອງນ້ອງແຕນະ ເປັນແນວໃດຄືວ່າໄປຢູ່ໄທນະເນາະ ເພິ່ນທັກມາ ເຮົາກໍ ອັນນີ້ເຮົາກໍບໍ່ຈັກແນວບອກແລ້ວ ເຮົາກໍບໍ່ໄດ້ເຮັດຄລິບລະອຽດອີ່ຫຼີເນາະ ວານນີ້ເຮົາກໍບໍ່ຮູ້ວ່າເພິ່ນຢູ່ໃສ ຢູ່ຈັງຫວັດໃດຫັ້ນນະ ຕິກມິກນະເນາະ ມີແຕ່ວ່າ ບ່າວບອດນີ້ຊິເຮັດຄລິບ ແລ້ວກະຊິອັນນັ້ນ ບາດນີ້ຊິຖາມລາຍລະອຽດ ຊິໃຫ້ FC ເບິ່ງນຳກັນເນາະ ເພາະວ່າຊິໂທຫານ້ອງແຕຫັ້ນລະ ໃຫ້ນ້ອງແຕໂທຕິກມິກເຂົ້າມາປະຊຸມສາຍນຳກັນເນາະ. ເອົາ ໂອເຄ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລ່ຳເວລາ ໂທເລີຍພີ່ນ້ອງເອີຍ ໄປ ເອົາໂທລະສັບເຄື່ອງດຽວນີ້ແຫຼະເນາະ ໂທ ພີ່ນ້ອງເອີຍ. ສະບາຍດີນ້ອງແຕ. ສະບາຍດີ. ໂທ້ ເປັນແນວໃດ ໄປເຮັດວຽກເຮັດງານຫຍັງມານີ້ ໂທເວັນນີ້ຄືບໍ່ເຫັນຮັບ? ບໍ່ມີແບັດກັບບໍ່ມີເນັດ. ບໍ່ມີແບັດກັບບໍ່ມີເນັດ. ຊ່າງວ່າແທ້ ເປັນແນວໃດມື້ນີ້ ກິນເຂົ້າກິນນ້ຳກັບຫຍັງຕອນແລງມື້ນີ້? ຍັງບໍ່ໄດ້ກິນ. ຍັງບໍ່ກິນຊ້ຳ. ເອົາແລ້ວບາດນີ້ ຄືກິນເຂົ້າເດິກແທ້ ມັນເດິກແລ້ວຍັງບໍ່ໄດ້ກິນແລງຢູ່ນີ້. ນ້ອງແຕ ມື້ນີ້ອ້າຍຊິຖາມຂ່າວໃຫ້ລາຍລະອຽດ ຄື FC ເພິ່ນນະ ຢາກຮູ້ເລື່ອງລາວຂອງນ້ອງຕິກມິກວ່າເພິ່ນຢູ່ໃສ ໄປຢູ່ໃສຫັ້ນນະ ຈັງຫວັດຫຍັງ ຄືວ່າຢູ່ໄທ ເພິ່ນເວົ້ານະ ເພາະວ່າ ມື້ວານນີ້ນະ ເຮົາເຮັດຄລິບໄປແລ້ວມັນບໍ່ຈະແຈ້ງ ມັນບໍ່ມີລາຍລະອຽດຫັ້ນນະ ແລ້ວເພິ່ນຢາກຮູ້ ນ້ອງແຕພໍຊິເລົ່າເປັນຂໍ້ເປັນຄວາມໃຫ້ FC ຟັງໄດ້ບໍ່? ອັນນີ້ກໍບໍ່ຮູ້ວ່າຢູ່ຈັງຫວັດຫຍັງ ຕ້ອງໄປຖາມຈ້ອຍ. ບໍ່ຮູ້ຊ້ຳວ່າຢູ່ຈັງຫວັດຫຍັງ. ຄືວ່າແນວນັ້ນບາດ. ເອົາເນາະ ກໍບໍ່ຮູ້ເດ້ ກະບໍ່ໄດ້ເຄີຍຖາມພໍ່ເດ້. ອໍ ນ້ອງບອຍໄປໃສກ່ອນດຽວນີ້? ຢູ່ນອກ. ໂອ້ ໂດຍ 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 ບໍ່ຮູ້ຊ້ຳບໍ່ດຽວນີ້ ຕົກລົງນະ. ເອົາແລ້ວ ກຸ່ມນັ້ນຮູ້ວ່າຢູ່ໃສ ອັນນີ້ກໍບໍ່ຮູ້ຄືກັນ. ຄັນສົມມຸດວ່າໂທຫາຕິກມິກນີ້ຊິໄດ້ບໍ່ມື້ນີ້? ບໍ່ເປັນການລົບກວນອັນຜູ້ປົກຄອງເພິ່ນທາງນັ້ນບໍ່? ໂອເຄ ເບິ່ງ. ບ່າວຄືບໍ່ໂທທາງກຸ່ມໂຕນັ້ນຊະ ກຸ່ມໂຕເຮົາຕັ້ງມາຫັ້ນເດ. ເບິ່ງຊິຫາ ສະບາຍດີເດີ. ເອົ້າ ຂ້ອຍບໍ່ໄດ້ເປີດກ້ອງ. ເຄີຍເວົ້າເຖິງກູນີ້. ເອີ ຂ້ອຍບໍ່ໄດ້ເປີດກ້ອງ ສະເພາະແລ້ວ ຂ້ອຍບໍ່ໄດ້ເປີດກ້ອງຜູ້ດຽວ. ສະບາຍດີບ່າວບອດນະແມ່. ສະບາຍດີລະ. ສະບາຍດີເພິ່ນຕິລະ. ໃນໃສພໍ່ປູ່ເຈົ້ານະ? ໃສຜູ້ອູ້ເດ້ ໃຫ້ເອື້ອຍເວົ້ານຳຜູ້ອູ້ແດ່. ຢ່າ ສະບາຍດີພໍ່ອູ້ ພໍ່ປູ່. ເພິ່ນຢາກເຫັນຮຸ່ງເດ້ນະບ່າວບອດ. ເອີ ໄດ້ຍິນຢູ່ບໍ່? ໄດ້ຍິນຢູ່. ໂດຍ ໂດຍ ອັນ ທາງຫຼານຈະຂໍຖາມແດ່ເດີຈັກໜ້ອຍໜຶ່ງ ຕອນນີ້ນະ ຕິກນິກນະ ຢູ່ຈັງຫວັດໃດເນາະ? ຜົມບໍ? ຕຸ ຢູ່ຈັງຫວັດອຸບົນ. ຢູ່ອຸບົນ. ຢູ່ຈັງຫວັດອຸບົນ ອຳເພີຫຍັງເນາະ? ອຳເພີສີເມືອງໃໝ່. ອຳເພີສີເມືອງໃໝ່ ບ້ານຫຍັງເນາະ? ເອີ ອຳເພີສີເມືອງໃໝ່ລະ ຕຳບົນນ້ຳແທ່ງ. ໂອ້ ແລ້ວໝູ່ບ້ານຫຍັງເນາະພໍ່ປູ່? ເພາະວ່າ FC ເພິ່ນຢາກ ຄັນສົມມຸດໄປຜ່ານ ເພິ່ນຢາກໄປຫຼິ້ນນຳ ເພິ່ນເວົ້ານະ ເພິ່ນຢາກໄປລ້ຽງຫຼານ. ເອີ ມາໄດ້ ມາໄດ້ ມາລົງຫົວເດື່ອຫັ້ນໂລດ. ມາໃສ່ຫົວເດື່ອຫັ້ນ ມາງ່າຍຢູ່ດອກ. ໂດຍ ໂດຍ. ແຕ່ວ່າເສັ້ນທາງດີເດ້ນີ້ ປິກອັບນີ້ໄປທາງເມືອງຄົງເດີ. ອໍ ແລ້ວປິກອັບໄປທາງເມືອງຄົງ ລົງທາງຄຳອີ ຮອດບ້ານກຶກ ຫົວເດື່ອກຶກໂລດ. ຢູ່ອັນນັ້ນ ຈັງຫວັດອຸບົນ. ຄັບ. ໂອ້ ອຸບົນກໍເວົ້າລາວເຮົານີ້ບໍ? ເອີ ເວົ້າລາວເຮົານີ້ແຫຼະເນາະ. ລາວເຮົານີ້. ໂດຍ ໂດຍ ຂອບໃຈເດີພໍ່ປູ່ເດີ. ອ້າວ ສັນຍານໃຜບໍ່ມີບາດນີ້. ເອົາລາວທຳມະດາເຮົານີ້ແຫຼະ. ສັນຍານທາງນັ້ນບໍ່ ບໍ່ມີນ້ອງແຕ່. ເອີ. ໃຫ້ FC ເບິ່ງ ນີ້ເຫັນແລ້ວວ່ານີ້. ສະຫວັດດີຄ່ະ ສະຫວັດດີຄ່ະ. ລອງນັ່ງລຽນກັນຈັກເທື່ອເບິ່ງ ນັ່ງເຂົ້າກ້ອງແບບງາມໆເບິ່ງເດີ ລຽນກັນໃຫ້ເຫັນເບິດສອງຄົນ. ເອີ ຕັ້ງຫົວຂຶ້ນ ເອີຍ. ໂອ້ ເປີດກ້ອງຊະ. ເອົາ ໂອ້ຍ ນິກ ມາລີເຂົາໄດ້ ເຂົາບໍ່ເຫັນ. ປາໂທລະສັບໄວ້ນະແມ່ ຊິເບິ່ງນີ້ ຄືຂາວແທ້. ນ້ອງຕິກ ດີໆແດ່ ເພິ່ນຢາກເບິ່ງ. ເອີ ນິ່ງໆໆ ໄດ້ລະ. ເອົາ ນ້ອງຕິກ ໂຕໃດຕິກນະ ໂຕໃຫຍ່ຫຼືໂຕນ້ອຍນີ້? ເອົາ ເອົາ ໂຕໃຫຍ່ຫັ້ນ. ມິກ ນ້ອງມິກ ຄິດຮອດອ້າຍແຕ່ຢູ່ບໍ່ນີ້? ເມົາ ນ້ອງມິກ. ເອີ ບໍ່ຢ້ານ ຈະໄປພໍ້ຢູ່ດອກ ປະຕິໃສ່ ມານັ່ງຢູ່ພີ້. ໂອ້ຍ ບອກໃຫ້ຕັ້ງກ້ອງບັດສັ່ນ ບໍ່ໄດ້ແລ້ວບາດນັ້ນ. ໂອ້ຍ ຫາວາງກ່ອນ. ອັນນີ້ຈະເພິ່ນຕັ້ງເປັນລະ. ເອີ ຕັ້ງກ້ອງແບບນີ້ລະ ຕັ້ງກ້ອງແບບນີ້ລະ ຊິຖາມ. ເອົາກ່ອນ ເອົາກ່ອນ. ອໍ ນັ່ງດີໆ ນັ່ງດີ ໆ. ນັ່ງຢູ່ ນັ່ງຢູ່. ໂອ້ ນ້ອງແຕ່ຄິດຮອດນ້ອງບໍ່ ນ້ອງແຕ່? ຮະ? ຄິດຮອດ. ເຄີຍລ້ຽງ. ນັ່ງກັນດີໆຕິແຫຼະ. ນັ່ງລຽນກັນດີໆ ໃຫ້ FC ເບິ່ງນີ້. ດື້ເນາະ ຍັງບໍ່ຈັກ. ເອີ ເອີ ໄດ້ລະ ຢ່າຕິງບາດນີ້ ຊິຖາມນີ້ ຄຸຍກັນ. ນ້ອງຕິກ. ຮະ? ເອີ ຄົນນີ້ເນາະ ນ້ອງມິກ ນ້ອງມິກ. ຍັງ ຍັງ. ເຈົ້າບໍ່ຢາກມາຫາເອື້ອຍແຕ່ບໍ່? ເອີ ມາແມ່ ຂ້ອຍຊິຊື້ຂະໜົມໃຫ້ ຂ້ອຍຢາກໄປຫຼິ້ນນຳເຈົ້າເດ້ຂ້ອຍ. ຕັ້ງກ້ອງໄດ້ດີແລ້ວ ພັດໄປຈັບມັນໃຫ້ ໂອ້ຍ. ຈັບກ່ອນ. ອໍ ເຂົ້າກ້ອງ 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 ສາມຄົນ. ເອົ້າ ຄືສາມບາດນີ້ ຮະ? ຕັ້ງແຕ່ບາດ ອວຍກ້ອງ ມາຢູ່ເດ້ ຕັ້ງແຕ່ຊິໄປໃສນະ? ອອກນອກ ອາຈາເອ ຕາເອ ຕາເອ ຄົນຊື່. ນີ້ແຫຼະພີ່ນ້ອງເອີຍ ເຫັນນ້ອງຕຶກນີ້ ໄດ້ຮູ້ແລ້ວວ່າເພິ່ນຢູ່ຈັງຫວັດອຸບົນບາດນີ້. ຖາມນ້ອງແຕບໍ່ຮູ້ ບໍ່ຮູ້ແລະ ບໍ່ເຄີຍຖາມ. ເຄີຍແຕ່ຄຸຍຊື່ບໍ່? ແມ່ນ. ບໍ່ ບໍ່ ຄືບໍ່ເປີດກ້ອງຊະ? ໃຜບໍ່ເປີດຫັ້ນນະນີ້ ເຫັນຢູ່ບໍ່? ບໍ່ເຫັນ. ເວົ້າໄປ. ເອົາອີ່ຫຼີຫັ້ນແຫຼະ. ບໍ່ເຫັນແລ້ວ ບໍ່ເບິ່ງ. ເອົາແລ້ວ ເບິ່ງຢູ່ກະ. ເຫັນບໍ່? ປ້າເຮັດຫຍັງ? ເປັນໃດນ້ອງແຕ ເຫັນນ້ອງແລ້ວບໍ່ໄດ້ຄ້ອຍບໍ່? ກະບໍ່ແຫຼະ ກະດີໃຈເພິ່ນຢູ່ຫວັງດີ. ຄິດຮອດແລ້ວເນາະ ນ້ອຍເຄີຍຢູ່ນຳເນາະ. ພໍແລ້ວກະເພິ່ນໄປຢູ່ນຳຍາດແບບໃດ ນ້ອງແຕເວົ້າໃຫ້ຟັງແບບຄັກໆເດີຮະ. ນ້ອງນະເອີ້ນເພິ່ນນະປູ່. ເອີ້ນເພິ່ນນະປູ່. ເພິ່ນເປັນຄົນລາວເຮົາບໍ່ ຫຼືຄົນໄທ? ເພິ່ນກະຄົນໄທຫັ້ນແຫຼະ ເພິ່ນຢູ່ຝັ່ງນັ້ນເດ້. ໂອ້ ເພິ່ນເປັນຄົນໄທ. ແມ່ນ. ແຕ່ວ່າເປັນອັນຍາດກັບພໍ່ເຈົ້າເນາະ? ແມ່ນ ເປັນນ້າບ່າວ ຫຼືວ່າເປັນລຸງນີ້ແຫຼະ ອັນນີ້ກໍບໍ່ຮູ້ຄືກັນ. ອໍ ນ້ອງຕິກມິກເດ້ຊະບາດນີ້ ໄປຢູ່ແບບໃດ ຍົກຍ້າຍໄປແບບໃດຫັ້ນນະ ຄືໄປຢູ່ໄທໄດ້? ກໍບໍ່ຮູ້ນຳເພິ່ນເດ້ ເພິ່ນແລ່ນໄປ ເພິ່ນແລ່ນໃຫ້. ໂອ້ ເພິ່ນເປັນຜູ້ແລ່ນໃຫ້. ແມ່ນ ເພາະວ່າເພິ່ນຢາກໄດ້ຕັ້ງແຕ່ຕອນແມ່ເສຍພຸ້ນນະ. ອໍ ແມ່ນວ່າເພິ່ນຢາກໄດ້ໄປລ້ຽງໄປເບິ່ງແຍງ ກໍບັດນີ້ໄດ້ໂອກາດເລີຍ ເພິ່ນໃຫ້ໄປຢູ່ເລີຍເນາະ. ແມ່ນ ເພິ່ນເວົ້າວ່າ ເພິ່ນຢາກໃຫ້ໄປສົ່ງຮຽນສົ່ງຫຍັງແນວນີ້ຫັ້ນນະ ເພິ່ນວ່າ ເພິ່ນຢາກໄດ້ຕັ້ງແຕ່ຮູ້ວ່າແມ່ເສຍ ແລ້ວເພິ່ນກໍໂທມາວ່າຢາກໄດ້ໄປລ້ຽງ ແຕ່ຕອນນັ້ນນ້ອງຍັງບໍ່ໄດ້ຢາກໃຫ້. ອໍ ໂດຍ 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 ໂດຍ. ບັດນີ້ມັນຈຳເປັນແລ້ວ ກໍເລີຍໃຫ້ເພິ່ນໄປລ້ຽງຊ່ອຍ ແລ້ວກໍໃຫ້ເພິ່ນສົ່ງຮຽນຫັ້ນນະ. ແຕ່ວ່າອັນ ຕາມທີ່ຂ້ອຍເບິ່ງນີ້ ຕິກມິກເພິ່ນກໍມີຄວາມສຸກດີຢູ່ເດ້ລະ ດຽວນີ້ນະ. ແມ່ນຫັ້ນແຫຼະ ເພິ່ນໂທມາອີກແລ້ວກີ້ນີ້. ຢ່າ ເພິ່ນມັນຄຸຍ ເພິ່ນພາຫຍອກກັນ ຄົນນ້ອຍ. ຈັກແມ່ນຫຍັງນ້ອງແຕກໍໄດ້. ບໍ່ ເພາະວ່າເພິ່ນໂທເຂົ້າແລ້ວມັນອອກເດ້ຈາກກ້ອງ. ເອີ ດຽວໆໆ ງຽງໃໝ່. ບໍ່ມີອັນຕັ້ງກ້ອງບໍ່ເຈົ້າ? ບໍ່ແລະ ນ້ອງບໍ່ໄດ້ ບໍ່ມີແຫຼະ. ເພິ່ນເອົາໄປແຕ່ຄາວນັ້ນລະວ່າໄປປາກເຊ ປາກເຊແມ່ນແທ້ເອົາໄປໄທເນາະ. ແມ່ນ. ໂອ້ ກໍດີແລ້ວ ຕັ້ງແຕ່ເພິ່ນໄປຢູ່ ຂ້ອຍເບິ່ງນະ ສີໜ້ານ້ອງນະ ແລ້ວກໍຜິວພັນເພິ່ນນະ ຈະຄືຄົນບໍ່ໄດ້ອຸກ ຄືຄົນມີຄວາມສຸກດີຫັ້ນນະ. ແມ່ນຫັ້ນແຫຼະ ເພິ່ນໄປຢູ່ພຸ້ນ. ເຈົ້າໂທຄຸຍຄູ່ມື້ບໍ່? ບໍ່ ບາງມື້ກໍບໍ່ໄດ້ລົມຊ້ຳ ບໍ່ໄດ້ຄຸຍກັບເພິ່ນຊ້ຳ. ອໍ ເຈົ້າກໍອັນ ຫາເງິນເຕີມເນັດໃນໃສຄູ່ມື້ນະ ເອົາເງິນໄວ້ໃສມາເຕີມເນັດນະ? ບໍ່ມີ. ຮະ ເອົາບໍ່ ບັດໜຶ່ງ ອ້າຍຊິເຕີມໃຫ້ນະ. ເອົາ ເອົາ. ຊິຊ່ອຍ ໄດ້ຊ່ອຍບັດຈັກ 10,000 ເດີ. ຕອນນີ້ມັນຊັອດແຮງແລ້ວເດ້. ໃບໜຶ່ງຊິໄປຊື້ຮ້ານບ່າວໂອລິນີ້ໃຫ້ນະ. ມັນຊັອດ. ຊັອດແລ້ວ. ຊັອດແລ້ວດຽວນີ້. ກໍບໍ່ມີ ເນັດບໍ່ມີ ອັນນີ້ບັດໂທເວົ້ານຳນ້ອງກໍບໍ່ໄດ້ເນາະ. ແມ່ນແຫຼະ ຂະໜາດບ່າວໂທມາເວັນນີ້ ເນັດເບິດກັບແບັດເບິດວ່າຢູ່. ຄືວ່າບອດເຕີມໃຫ້ມື້ວານນີ້ກະເບິດ ເພາະວ່າເຊື່ອມກັນເດ້ ເຕີມເຄື່ອງໜຶ່ງ ເຄື່ອງໜຶ່ງແລ້ວເຊື່ອມຫຼິ້ນນຳກັນສອງເຄື່ອງເດ້. ໂອ້ ຜົວກໍຫຼິ້ນ ເມຍກໍຫຼິ້ນ ກໍເປືອງເນັດແຫຼະແບບນັ້ນເນາະ. ແມ່ນແຫຼະ. ມັນເບິດໄວເດ້ ສະໝັກ 10,000 ຂ້ອຍມັນສະໝັກ 200,000 ພຸ້ນ. ໂອ້ ສະໝັກ 200,000. 200,000 ມັນເປັນລາຍເດືອນເດ້. ເຄີຍເຕີມຢູ່ເທື່ອໜຶ່ງ 75,000 ຫຼິ້ນບໍ່ເຫິງຊ້ຳ ແລ້ວກະມັນບໍ່ໃຫ້ຫຼິ້ນອັນນີ້. ຖືກຕົວະຊື່ບໍ່? ມັນກະຫຼິ້ນໄດ້ ແຕ່ມັນບໍ່ແຮງນະ ມັນຄ້າງ. ມາເຫັນນ້ອງເຈົ້າຢູ່ແບບນີ້ ຂ້ອຍກະມັກໜາວ ຂ້ອຍຈັກເປັນພຽງແຕກໂຄບໂຄບເຫັນເຂົາ ຄິດເຫັນແຕ່ເຈົ້າຢູ່ນຳກັນແຕ່ກີ້ນະ ນ້ອງແຕ. ແມ່ນຫັ້ນແຫຼະ ກໍບໍ່ໄດ້ຄິດວ່າມັນຊິໄປແບບ ໄປຄົນລະທີ່ຄົນລະທາງເດ້. ບັດໃຫຍ່ພຸ້ນແລ້ວບາດນີ້ຈັ່ງຊິພໍ້ກັນເນາະ. ເອີ ໃຫຍ່ພຸ້ນແຫຼະ. ປະມານ 18 19 ນ້ອງແຕກໍ 40 50 ແລ້ວ. ນ້ອງ 40 50 ໂອ້ ບ່າວບອດຈັກປີບາດນີ້? ໂຢ ຂ້ອຍກະ 60 70 ນີ້ແຫຼະ. ໄປເປັນຢູ່ບໍ່ສະບາດນີ້? ຈັກແລ້ວ ດຽວນີ້ກະຫາກະ 33 34 ປີນີ້. 34 ບໍ? ເບິ່ງຊິ ອັນ ຍ່າງໄປຊື້ບັດໃຫ້ນີ້ ສຳບາຍດີບ່າວໂອລິເລີຍເດີ. ໂດຍ ໂດຍ. ໄປຊື້ຢູ່ຮ້ານລາວເລີຍນີ້ ເບິ່ງຫາເບິ່ງເງິນກ່ອນ ມີບໍ່ນໍບາດ. ໃກ້ກັນບໍ່? ເຮືອນຕິດກັນນີ້ແຫຼະ. ໂອ້ ເບິ່ງເດີ. ເຮືອນບ່າວໂອລິນະ ທາງແຍກເຂົ້າຫວ່າງສາມແຍກຫັ້ນແຫຼະເນາະ ແມ່ນບໍ່? ນີ້ເດ້ ກະຢູ່ໃນໜ້າວັດບ້ານນີ້ແຫຼະ ຫັ້ນເດ້. ເອີ ມັນມີຫວ່າງທາງແຍກດອກແມ່ນບໍ່? ກະມີແລ້ວ ແມ່ນລະ ຫັ້ນເດ້ ເຮືອນຂ້ອຍຢູ່ນີ້. ນີ້ ໄປຊື້ບັດໃຫ້ກ່ອນ ຄ່າອັນນັ້ນ. ອ້າວ ນີ້ເດ້. ໃຊ້ບັດເຕີມເງິນນະ. ແມ່ຄ້າບໍ່ຢູ່. ບັດເຕີມເງິນຫຼັກນະ ຫຼັກ 9. ເອົາມາຊື້ແດ່ ບັດ ສາວນ້ຳບໍ່ນະ? ແມ່ນ ສະບາຍດີ ອານ້ຳ. ສະບາຍດີ ສາວນ້ຳ. ສາວແຕ່ບໍ່? ຈື່ໄດ້ຢູ່ບໍ່ນີ້? ໄດ້ ໄດ້. ໃສອັນໝໍໂອນະ? ເມືອເຮືອນລຸງເຄັ່ງພຸ້ນນະ ໄປຢາມປາກຄຳງານະ. ໂອ້ ເພິ່ນໄປຢ້ຽມປາກຄຳງາ ຫັ້ນເດ້. ຕັ້ງແຕ່ກິນບໍ່ຂະໜົມນີ້ ເອົ້າ. ໂອ້ ກິນໄດ້ກໍຍັງພໍວ່າແຫຼະ ຍື່ນໃຫ້ເອົາຫວາ. ຫຍອກໆ ຊື້ບັດໃຫ້ບັດໜຶ່ງແລ້ວນີ້ ເຕີມຫຼິ້ນເບິດມື້ມື້ອື່ນນະ. ໄປເຮັດງານຫຍັງກໍບໍ່ໄດ້ບໍ່ຄູ່ມື້ນີ້? ບໍ່ແລ້ວ ບໍ່ໄດ້ໄປໃສ. ໂອ້ ທັງ ມັນກໍບໍ່ມີເງິນເຕີມເນັດແລ້ວເນາະ. ນ້ອງເວົ້າຢູ່ ໂອ້ຍ ໂທຫາບ່າວໂອລິກ່ອນວ່າບໍ່ມີບັດແລ້ວ. ເອີ ຍາມຈຳເປັນກໍອາໄສກັນໄດ້ເລັກນ້ອຍນີ້ແຫຼະ. ແຕ່ເບິ່ງ ຊິຂູດໃຫ້ FC ອັນນັ້ນເລີຍບໍ່? ໃຫ້ FC ກົດເອົານຳເລີຍບໍ່ນີ້? ບໍ່ແລ້ວ. ຫຼືລາວຕ້ອງສົ່ງໃຫ້ຕ່າງຫາກບໍ່? ໂດຍ. ຢ້ານວ່າຂູດໃຫ້ FC ເອົາເລີຍ ເພິ່ນເອົາກໍເອົາບໍ່ທັນດອກ ເພື່ອຂ້ອຍອັບເຕັມ ເຈົ້າກໍອັບລະ. ທາງນີ້ກົດເອົາແຫຼະຕິ. ຫັ້ນເດ້. ເອົາ ໂອເຄ ສະນັ້ນນ້ອງແຕຂ້ອຍຊິໄດ້ຈົບຄລິບແລ້ວ ຊິຖ່າຍຮູບອັນເລກບັດໃຫ້ກ່ອນ. ໂດຍ. ບັດລະ 10,000 ຫຼິ້ນໄດ້ຈັກມື້ນີ້ 10,000 ນີ້? ຖ້າແມ່ນວ່າບໍ່ເຊື່ອມກັນນະ ຫຼິ້ນໄດ້ສາມມື້. ໂອ້ 10,000 ຄັນເປັນເງິນໄທກໍ 20 ບາດເນາະ ຫຼື 10 ບາດບໍ່? 20 ບາດພຸ້ນແຫຼ້ວ ເປັນເງິນໄທກໍໄດ້. ຖ້າເປັນອັນເງິນຕ່າງປະເທດ ເງິນອາເມລິການີ້ຊິຕົກຢູ່ 50 ເຊັນ. ເກືອບເຄິ່ງຫຼຽນນະ ເຄິ່ງຫຼຽນຕິ ບໍ່ຮອດຫຼຽນຊ້ຳ. ແມ່ນ ເຄິ່ງຫຼຽນ. ຕອນຊ່ວງພໍ່ຍ່າມານະ ເພິ່ນເອົາໃຫ້ເທົ່າໃດວະ 2 ຫຼຽນນີ້ແຫຼະ ຫຼືວ່າເທົ່າໃດນີ້ແຫຼະ 2 ຫຼຽນ. ເອົ້າ ຂໍເດ້ ຂໍໄວ້ຫັ້ນນະ. ໂອ້ ເອົາໄວ້ ຂໍເອົາເບິ່ງເດ້. 2 ຫຼຽນມັນກະ 40 ພັນ 50 ພັນພຸ້ນແຫຼະ 40 ກວ່າພັນ. ແມ່ນ ໄດ້ສີ່ບັດແລ້ວເດ້ຫະ. ຕອນນີ້ມັນເອົາໄປ ຫຼືແບບອອກຈາກເຮືອນຫຼັງນັ້ນແຫຼະ ບໍ່ຈື່ວາງໄວ້ ແລ້ວກໍມັນກໍເຫ່ຍເລີຍ ບໍ່ເຫັນຊ້ຳ. ເອົາ ຊະ ໂອເຄເດີນ້ອງແຕ ຈັ່ງໃດກະເບິ່ງບັດໃຫຍ່ພຸ້ນລະ ຈັ່ງພົບພໍ້ກັນກັບນ້ອງກໍໄດ້. ສູ້ໆ ຊ່ວງນີ້ ໂດຍ ເດີ ໂດຍ ໂດຍ ໂດຍ. ຂ້ອຍກໍເອົາໃຈຊ່ອຍພີ່ຕົນຢູ່ ນ້ອງຕິກມິກກໍໄດ້ ເຫັນເຂົາຢູ່ສຳບາຍແລ້ວກໍດີໃຈນຳ ເມືອງໜາວແຕ່ກໍໂຄບຢູ່ ເຫັນເຂົາ. ຂ້ອຍເຄີຍໄປ ບໍ່ ແມ່ນ ບໍ່ແມ່ນແມ່ແຕວໄປຊູນຄີງເຈົ້າບໍ່? ບໍ່ວ່າດອກ ເວົ້າເປັນຕາຢ້ານກະດອກ. ເອົາ ໂອເຄ ໂອເຄ ນ້ອງແຕ. ໂດຍ ບາຍບາຍ. ໂດຍ ບາຍບາຍ. ເບິ່ງຊິຖ່າຍຮູບບ້ານໃຫ້ນີ້ ວາງກ່ອນເດີ. ພີ່ນ້ອງເອີຍ ໄດ້ໂທພູດຄຸຍຖາມໄຖ່ໃຫ້ FC ໄດ້ເບິ່ງໄດ້ຟັງແລ້ວເນາະ. ກະເຮົາກະຊື້ບັດເຕີມເງິນໃຫ້ນ້ອງແຕເພິ່ນໜຶ່ງບັດ ພີ່ນ້ອງ ບັດລະ 10 ພັນ ພໍໄດ້ໃຫ້ເພິ່ນໂທຕິດຕໍ່ກັບນ້ອງເພິ່ນຫັ້ນລະເນາະ. ເພິ່ນກໍບໍ່ໄດ້ໄປທຳການທຳງານ ຄືວ່າລະ ເພິ່ນກໍຍັງໄປບໍ່ໄດ້ ຍັງຍ່າງບໍ່ຫັນ ເຈັບຂານັ້ນລະ. ບາງເທື່ອໄປຫັ້ນໄປນີ້ຍັງໃຫ້ຜົວອອງຢູ່ ເພິ່ນແອບຜົວບາງເທື່ອບາງທີເນາະ ພີ່ນ້ອງ. ອ້າວ ບາດນີ້ພີ່ນ້ອງເອີຍ ໄດ້ຮູ້ແລ້ວ ນ້ອງຕິກມິກກໍຄືບ່ອນຢູ່ບ່ອນເຊົາເພິ່ນກໍຖືວ່າສະບາຍ ພີ່ນ້ອງເອີຍເນາະ. ຖືວ່າບໍ່ໜ້າເປັນຫ່ວງປານໃດ ເພິ່ນກໍໄປຢູ່ນຳຜູ້ທີ່ຮັກແພງເພິ່ນອີ່ຫຼີເນາະ. ສີຜິວຂອງເພິ່ນກໍຂາວ ແລ້ວກໍໜ້າຕາສົດໃສ ສົງໄສກິນອີ່ມນຸ່ງອຸ່ນ ກິນດີຢູ່ດີຢູ່ ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນໄດ້ຮຽນເກັ່ງໆ ໄດ້ອະນາຄົດ ໄດ້ມີໜ້າທີ່ການງານທຳບັດໃຫຍ່ ພີ່ນ້ອງເອີຍເນາະ. ຢູ່ນຳພໍ່ຈ້ອຍອາດຊິບໍ່ມີອະນາຄົດ ເຮົາໄປຢູ່ພຸ້ນກໍເປັນໄປໄດ້ ເພາະວ່າພໍ່ຈ້ອຍດຽວນີ້ຍັງເລ່ລ່ອນຢູ່ ຍັງບໍ່ຈັກໝ່ອງຢູ່ໝ່ອງໄປຢູ່ ທາງພໍ່ຈ້ອຍນະ. ຕິກມິກຢູ່ພຸ້ນນະດີແລ້ວ ພີ່ນ້ອງເອີຍ. ເອົາ ໂອເຄ ບັດນີ້ຄລິບນີ້ຊິໄດ້ຈົບຄລິບພຽງສ່ຳນີ້ແຫຼະເນາະ ມັນເດິກແລ້ວ ພີ່ນ້ອງເອີຍ. ຊິໄດ້ອັບຄລິບໃຫ້ພີ່ນ້ອງ FC ໄດ້ເບິ່ງ ເຂົ້າ 2 ທຸ່ມແລ້ວເດ້ນີ້ ພີ່ນ້ອງເອີຍ ທຸ່ມປາຍແລ້ວເນາະ. ເອົາ ບາດນີ້ FC ເບິດທຸກທ່ານຢູ່ດີມີແຮງເດີ ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ບາຍບາຍ ຜິດພາດຂໍໂທດນຳເດີ ພີ່ນ້ອງເດີ.